ສະບາຍດີ ມາເຈີກັບຕະຫຼາດນ້ອຍຄືເກົ່າມື້ນີ້. ຕະຫຼາດນ້ອຍກັບໝູ່ເຮົາເອງເນາະ ບ່າວສຸດ ບ່າວສຸກ ບໍ່ແມ່ນບ່າວສຸດ ບ່າວສຸດ ຄົບເນາະ. ລາວຂາຍໝາກກ້ຽງ ເທົ່າໃດນີ້ 10 ພັນ 10 ພັນບໍ່? ອັນນີ້ຂະໜົມຫຍັງ ນົກກະທາ ຂາຍນົກກະທາ ຄົບໄດ້ທຸກຢ່າງ. ຈັກຊິກິນຫຍັງ ບ່າວສຸດກໍໄດ້ ສາລີ ເອົາເຂົ້າປຸ້ນດີກວ່າ ເອົາ ຊື້ຊອຍ ເອົາເຂົ້າປຸ້ນເດີ 10 ພັນ 10 ພັນສອງຖົງບໍ່? ເອົາ ຈັດໄປ ຈັດໄປ ແມ່ເສຍ ພຸ້ນ ອັນນັ້ນ ຂອງຢູ່ຂອງກິນກະ ປີ້ງໄກ່ບໍ່ນະ? ປີ້ງໄກ່ຕາບໍ່? ອັນນີ້ປາເຕ້ເນາະທຸກຄົນ ປາເຕ້ ເຂົ້າຈີ່ປາເຕ້ກໍມີເນາະ ລາວຂາຍກ້ອນລະ 15,000 ກ້ອນລະ 15,000 ເນາະ. ເອົາລະ ກູບໍ່ມີເງິນໃຫ້ມຶງແດ່ສຸກ ມີກະຕິດໜີ້ ເອົາ 10 ພັນ ຊື້ເຂົ້າປຸ້ນຊອຍລາວ. ອັນນັ້ນເທົ່າໃດ? ຄົວໝີ່ ຄົວໝີ່ 5,000 ກີບ ຄົວໝີ່ 5,000 ເງິນໝົດແລ້ວ. ອັນນັ້ນຕະຫຼາດ ກິນກ່ອນ ອັນນັ້ນຕະຫຼາດ ບໍ່ ເອົາເຂົ້າປຸ້ນຖົງໜຶ່ງກໍໄດ້ ແມັກໂທມິເນ່ ຢ່າລະຊະ. ຢູ່ໃສກໍຊື້ຊອຍເດີທຸກຄົນເດີ. ນີ້ບ່າວສຸກ ເຈາະເລກຕື່ມໜ້ອຍໄກ ບ່າວສຸກ ບ່າວສຸກ ຂາຍຕະຫຼາດນ້ອຍເນາະທຸກຄົນ. ມາອຸດໜູນໃຫ້ລາວແດ່ເດີ ໃຜທີ່ແບບໝູ່ເພື່ອນມິດສະຫາຍ. ກໍຊິປະມານນີ້ແຫຼະທຸກຄົນເດີ.